ນິທານເລື່ອງແມວນ້ອຍຊື່ວ່າອັງເປົາ ແສນໜ້າຮັກ ແລະ ຄຳຮູ້ ເຈົ້າຂອງຊື່ວ່າເຟີຣາ. ການຄັ້ງໜຶ່ງນານມາແລ້ວ, ໃນເຮືອນຫຼັງນ້ອຍໆທີ່ອົບອຸ່ນ ແລະ ເຕັມໄປດ້ວຍຄວາມຮັກ, ມີແມວນ້ອຍໂຕໜຶ່ງຊື່ວ່າອັງເປົາ. ອັງເປົາເປັນແມວວິຊຽນມາດທີ່ມີຂົນນຸ້ມຟູສີຂາວສະອາດ, ຕາສີຟ້າໃສຄືກັບແກ້ວມະນີ ແລະ ມີຈຸດສີນ້ຳຕານອ່ອນໆທີ່ໃບຫູ, ປາຍດັງ, ປາຍຕີນ ແລະ ປາຍຫາງ, ເຮັດໃຫ້ມັນເບິ່ງໜ້າຮັກໜ້າເອັນດູເປັນພິເສດ. ອັງເປົາບໍ່ໄດ້ໜ້າຮັກພຽງແຕ່ຮູບຮ່າງພາຍນອກ, ແຕ່ຍັງເປັນແມວທີ່ສະຫຼາດ ແລະ ແສນຮູ້ຫຼາຍ. ມັນເຂົ້າໃຈຄຳສັ່ງງ່າຍໆຂອງມະນຸດໄດ້ເກືອບທຸກຄຳ ແລະ ມັກທີ່ຈະຄຽງຄູ່ຢູ່ໃກ້ໆເຈົ້າຂອງຂອງມັນ. ເຈົ້າຂອງຂອງອັງເປົາຄືເດັກຍິງຄົນໜຶ່ງຊື່ວ່າເຟີຣາ. ເຟີຣາເປັນເດັກຍິງໃຈດີ ແລະ ອ່ອນໂຍນ. ນາງຮັກອັງເປົາຫຼາຍຄືກັບເປັນນ້ອງຊາຍແທ້ໆຂອງນາງ. ທຸກໆເຊົ້າ, ເຟີຣາຈະຕື່ນຂຶ້ນມາລູບຫົວອັງເປົາເບົາໆ ກ່ອນຈະອອກໄປໂຮງຮຽນ ແລະ ທຸກໆແລງເມື່ອເຟີຣາກັບຈາກໂຮງຮຽນ, ອັງເປົາຈະຟ້າວແລ່ນມາຄຽງຄູ່ຢູ່ທີ່ຂາ ພ້ອມກັບສົ່ງສຽງຄາງເບົາໆດ້ວຍຄວາມດີໃຈ. ມື້ໜຶ່ງ, ອັງເປົາໄດ້ສະແດງຄວາມແສນຮູ້ຂອງມັນອອກມາຢ່າງໜ້າປະຫຼາດໃຈ. ໃນຕອນບ່າຍມື້ນັ້ນ, ເຟີຣາກຳລັງນັ່ງເຮັດບົດຮຽນຢູ່ໂຕະໃນຫ້ອງຮັບແຂກ, ສ່ວນອັງເປົາກໍກຳລັງນອນຫຼັບຢ່າງສະບາຍອາລົມຢູ່ເທິງໂຊຟາໂຕະໂປດຂອງມັນ. ແສງແດດອ່ອນໆຍາມບ່າຍສ່ອງເຂົ້າມາທາງປ່ອງຢ້ຽມ, ສ້າງບັນຍາກາດທີ່ອົບອຸ່ນ ແລະ ງຽບສະຫງົບ. ທັນໃດນັ້ນເອງ, ເຟີຣາກໍສະດຸ້ງສຸດໂຕ ເມື່ອນາງເຫັນສໍແທ່ງໂປດຂອງນາງຕົກລົງໄປໃຕ້ໂຕະ, ຊຶ່ງເປັນຊ່ອງທີ່ແຄບ ແລະ ເລິກຫຼາຍຈົນມືຂອງນາງເອື້ອມບໍ່ເຖິງ. ເຟີຣາພະຍາຍາມແລ້ວພະຍາຍາມອີກ, ແຕ່ກໍບໍ່ສຳເລັດ. ນາງເລີ່ມເຮັດໜ້າບຶ້ງຕຶງດ້ວຍຄວາມຫງຸດຫງິດ. ອັງເປົາທີ່ຄືຈະຮັບຮູ້ເຖິງຄວາມຮູ້ສຶກຂອງເຟີຣາ ກໍເປີດຕາຂຶ້ນຊ້າໆ ແລ້ວເບິ່ງມາທີ່ເຟີຣາດ້ວຍແວວຕາຢາກຮູ້ຢາກເຫັນ. ມັນໂດດລົງຈາກໂຊຟາຢ່າງງຽບສຽບ, ຍ່າງຕົງມາທີ່ເຟີຣາ ແລ້ວເອົາຫົວມາຖູກັບຂາຂອງນາງເບົາໆ ຄືຈະຖາມວ່າ ມີຫຍັງແດ່ເຈົ້ານາຍ? ເຟີຣາຖອນຫາຍໃຈເຮືອກໃຫຍ່ ແລ້ວຊີ້ໄປທີ່ໃຕ້ໂຕະພ້ອມກັບເວົ້າວ່າ ອັງເປົາເອີຍ, ສໍຂອງຂ້ອຍຕົກລົງໄປໃນນັ້ນນະ, ຂ້ອຍເອື້ອມບໍ່ເຖິງເລີຍ. ສິ່ງທີ່ເກີດຂຶ້ນຫຼັງຈາກນັ້ນ ເຮັດໃຫ້ເຟີຣາຕ້ອງອ້າປາກຄ້າງດ້ວຍຄວາມປະຫຼາດໃຈ. ອັງເປົາຍ່າງໄປທີ່ໃຕ້ໂຕະ, ມັນກົ້ມຫົວລົງເບິ່ງເຂົ້າໄປໃນຊ່ອງນັ້ນຊົ່ວຂະນະ. ຈາກນັ້ນມັນກໍຄ່ອຍໆຍື່ນອຸ້ງຕີນໜ້າຂອງມັນເຂົ້າໄປໃນຊ່ອງວ່າງຢ່າງລະມັດລະວັງ, ຄ່ອຍໆເຄ່ຍສໍທີ່ຕົກລົງໄປເທື່ອລະໜ້ອຍ ເທື່ອລະໜ້ອຍ ຈົນກະທັ່ງສໍເຄ່ອອກມາຈາກຊ່ອງແຄບໆນັ້ນ ແລະ ອັງເປົາກໍໃຊ້ອຸ້ງຕີນຈັບມັນໄວ້ ແລ້ວກໍຄ່ອຍໆດຶງອອກມາວາງຕົງໜ້າເຟີຣາ. ເຟີຣາຕາລຸກວາວດ້ວຍຄວາມຕື່ນເຕັ້ນ ແລະ ດີໃຈ. ນາງຟ້າວຄວ້າສໍມາໄວ້ໃນມື ແລ້ວກ້ອມລົງກອດອັງເປົາແໜ້ນ. ໂອ້ຍ, ອັງເປົາຂອງຂ້ອຍເກັ່ງທີ່ສຸດເລີຍ. ຂອບໃຈເດີ້, ຂອບໃຈຫຼາຍເດີ້ລູກຮັກ. ອັງເປົາເອງກໍເບິ່ງຄືຈະພູມໃຈໃນຕົນເອງ. ມັນເລຍແກ້ມຂອງເຟີຣາເບົາໆ ແລ້ວສົ່ງສຽງຄາງດ້ວຍຄວາມພໍໃຈ. ຕັ້ງແຕ່ວັນນັ້ນເປັນຕົ້ນມາ, ເຟີຣາຍິ່ງຮັກອັງເປົາຫຼາຍຂຶ້ນໄປອີກຫຼາຍເທົ່າ. ນາງເລົ່າເລື່ອງຄວາມແສນຮູ້ຂອງອັງເປົາໃຫ້ໝູ່ເພື່ອນ ແລະ ທຸກຄົນໃນຄອບຄົວຟັງ. ທຸກຄົນຕ່າງກໍທຶ່ງໃນຄວາມສາມາດຂອງແມວນ້ອຍໂຕນີ້. ອັງເປົາຍັງຄົງເປັນແມວນ້ອຍທີ່ໜ້າຮັກ ແລະ ຂີ້ເຊົາຄືເດີມ. ມັນຍັງຄົງມັກນອນຫຼັບເທິງໂຊຟາໂຕໂປດໃນຍາມບ່າຍ. ແຕ່ທຸກຄັ້ງທີ່ເຟີຣາຕ້ອງການຄວາມຊ່ວຍເຫຼືອ, ບໍ່ວ່າຈະເປັນການຫາຂອງນ້ອຍໆທີ່ຫາຍໄປ ຫຼື ພຽງແຕ່ຕ້ອງການໃຜສັກຄົນທີ່ຈະຮັບຟັງສຽງຈົ່ມນ້ອຍໆໜ້ອຍໜຶ່ງ, ອັງເປົາກໍຈະຢູ່ຕົງນັ້ນສະເໝີ, ພ້ອມທີ່ຈະມອບຄວາມຮັກ, ຄວາມອົບອຸ່ນ ແລະ ຄວາມແສນຮູ້ຂອງມັນໃຫ້ກັບເຈົ້າຂອງທີ່ມັນຮັກສຸດຫົວໃຈ. ແລະ ນັ້ນກໍຄືນິທານເລື່ອງລາວຂອງແມວນ້ອຍຊື່ວ່າອັງເປົາ, ຜູ້ເປັນເພື່ອນແທ້ທີ່ແສນໜ້າຮັກ ແລະ ແສນຮູ້ຂອງເຟີຣາຕະຫຼອດໄປ. ນິທານເລື່ອງແມວນ້ອຍຊື່ວ່າອັງເປົາ ແສນໜ້າຮັກ ແລະ ແສນຮູ້, ເຈົ້າຂອງຊື່ວ່າເຟີຣາ, ສອນໃຫ້ຮູ້ວ່າ ຄວາມຜູກພັນລະຫວ່າງຄົນກັບສັດລ້ຽງ ສະແດງໃຫ້ເຫັນເຖິງຄວາມຮັກ, ຄວາມຜູກພັນ ແລະ ຄວາມເຂົ້າໃຈກັນລະຫວ່າງເຟີຣາກັບອັງເປົາ, ຊຶ່ງເປັນສິ່ງທີ່ມີຄ່າຫຼາຍ. ຄວາມສະຫຼາດ ແລະ ຄວາມແສນຮູ້ຂອງສັດ, ອັງເປົາສະແດງໃຫ້ເຫັນວ່າ ສັດລ້ຽງມີຄວາມສາມາດ ແລະ ສະຫຼາດເກີນກວ່າທີ່ເຮົາຈະຄາດຄິດໄດ້ ແລະ ສາມາດຊ່ວຍເຫຼືອເຮົາໄດ້ໃນສະຖານະການຕ່າງໆ. ການເອົາໃຈໃສ່ ແລະ ສັງເກດ, ອັງ ອັງເປົາທີ່ສາມາດຮັບຮູ້ຄວາມຮູ້ສຶກຂອງເຟີລາ ແລະ ເຂົ້າມາຊ່ວຍໄດ້ນັ້ນ ເປັນຜົນມາຈາກການທີ່ມັນເອົາໃຈໃສ່ ແລະ ສັງເກດສິ່ງອ້ອມຂ້າງ. ຄຸນຄ່າຂອງໝູ່ແທ້ ອັງເປົາປຽບເໝືອນໝູ່ແທ້ທີ່ຢູ່ຄຽງຂ້າງເຟີລາສະເໝີ, ບໍ່ວ່າຈະຍາມສຸກ ຫຼື ຍາມຕ້ອງການຄວາມຊ່ວຍເຫຼືອ. ຄວາມຮັກຕອບແທນຄວາມຮັກ. ເມື່ອເຮົາມອບຄວາມຮັກ ແລະ ຄວາມເອົາໃຈໃສ່ໃຫ້ກັບສັດລ້ຽງ, ພວກເຂົາກໍຈະຕອບແທນເຮົາດ້ວຍຄວາມຮັກ ແລະ ຄວາມພັກດີທີ່ບໍລິສຸດ.